ວັນທີ 21 ຕຸລາ 2025 ເມືອງໄຊເສດຖາໄດ້ຈັດອົບຮົມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປະຈຳປີ 2025 ຂັ້ນເມືອງໃຫ້ກັບນັກເດີນສຳຫຼວດ ແລະ ນັກກວດກາຂອງເມືອງ ເພື່ອຮັບປະກັນຄວາມເປັນເອກະພາບ ແລະ ສາມາດເກັບກຳຂໍ້ມູນໃນພາກສະໜາມໄດ້ຢ່າງຖືກຕ້ອງ, ທັງສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບ. ເຊິ່ງພິທີເປີດການອົບຮົມຂັ້ນເມືອງໃຫ້ກັບນັກເດີນສຳຫຼວດ ແລະ ນັກກວດກາໃນຄັ້ງນີ້ ພາຍໃຕ້ການເປັນປະທານຂອງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງ, ມີບັນດາຄະນະຊີ້ນຳຂັ້ນເມືອງ, ບັນດາທ່ານຄູຝຶກ, ສຳມະນາກອນທີ່ມາຈາກບ້ານ ແລະ ພະນັກງານຫ້ອງການຕ່າງໆພາຍໃນເມືອງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ໃຊ້ເວລາ 10 ວັນ, ໂດຍສຳມະນາກອນໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແທັບເລັດ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນຄວາມເປັນເອກະພາບ ແລະ ສາມາດເກັບກຳຂໍ້ມູນໃນພາກສະໜາມໄດ້ຢ່າງຖືກຕ້ອງ, ທັງສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກເດີນສຳຫຼວດ ແລະ ນັກກວດກາ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນຢູ່ພາກສະໜາມ ແລະ ເປັນເອກະພາບກ່ຽວກັບຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ ແລະ ນັກກວດກາທີ່ຮັບຜິດຊອບ ຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມ. ເພາະວ່າວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ ສຳລັບການເກັບກຳສະຖິຕິພົນລະເມືອງລາວ ແລະ ຄົນຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ສະພາບທີ່ຢູ່ອາໄສຂອງພົນລະເມືອງ, ເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວ ກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມເປັນພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ ແລະ ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ, ການຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນໄດ້. ປະທານກອງປະຊຸມໄດ້ມີຄຳເຫັນວ່າ ຂໍ້ມູນຜົນໄດ້ຮັບຈາກການສຳຫຼວດຄັ້ງນີ້ຈະເປັນແຫຼ່ງຂໍ້ມູນພື້ນຖານທີ່ສຳຄັນ ແລະ ຄົບຖ້ວນ ເພື່ອນຳໃຊ້ໃຫ້ແກ່ການກະກຽມແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ປີ 2026 ຫາ 2030 ແລະ ເປົ້າໝາຍພັດທະນາແບບຍືນຍົງ 2030. ນອກຈາກນັ້ນ, ຜົນຂອງການສຳຫຼວດຍັງເປັນຂໍ້ມູນຫຼັກໃນການປັບປຸງນະໂຍບາຍດ້ານພົນລະເມືອງ, ນະໂຍບາຍປັບປຸງ ແລະ ສົ່ງເສີມການເຂົ້າເຖິງການບໍລິການພື້ນຖານໂຄງລ່າງໃນດ້ານຕ່າງໆ ເຊັ່ນ ການປັບປຸງດ້ານການສຶກສາ, ສາທາລະນະສຸກ, ການຈ້າງງານ ແລະ ການຈັດສັນງົບປະມານຂອງແຕ່ລະພາກສ່ວນຢ່າງມີເປົ້າໝາຍ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດໃນຄັ້ງນີ້ຈຶ່ງເປັນວຽກງານທີ່ຍິ່ງໃຫຍ່ ແລະ ຕ້ອງໄດ້ມີສ່ວນຮ່ວມຈາກທຸກພາກສ່ວນ, ທຸກຊັ້ນຄົນໃນສັງຄົມ ຕ້ອງມີຄວາມເຂົ້າໃຈ, ໃຫ້ການຮ່ວມມື ແລະ ປະກອບສ່ວນໃນການໃຫ້ຂໍ້ມູນຂ່າວສານທີ່ຄົບຖ້ວນ ແລະ ຖືກຕ້ອງຕາມຄວາມເປັນຈິງ.